ເຫັນບໍ່ ຄວາຍໃຫຍ່. ຫັ້ນລະ ລູກມັນຄືງາມແທ້. ລູກມັນຄືງາມແທ້. ນັ້ນ ນາວເຫັນບໍ່ ມັນແນມມາ. ເຮີ້ຍ ຢ້ານ. ເອົາມານະແມ່ ບໍ່ຢ້ານຊະໂມ ແນມນະ. ບໍ່ຢ້ານບໍ່ເຈົ້ານະ? ບໍ່ຢ້ານບໍ່ຄວາຍນະ? ສະບາຍດີຈ້າພີ່ນ້ອງ ທັກທາຍສະບາຍດີເຊົ້າວັນຈັນ. ມື້ນີ້ມາສົ່ງນ້ອງມະນາວເຂົ້າໂຮງຮຽນ. ມາສະບາຍດີປ້າລຸງກ່ອນລູກ. ຂະໜົມຫຼາຍແທ້. ປິ່ນໜ້າມາດູ ນັກຮຽນນ້ອຍ ສະບາຍດີ. ສະບາຍດີປ້າລຸງ. ໂອ້ ມາເຂົ້າໂຮງຮຽນພີ່ນ້ອງເອີຍ. ພໍດີອັນຍ່າງມາພັດອັນເຂົາເຈົ້າເອົາຄວາຍອອກ ຂາຍຄວາຍ. ບ້ານເຮົາກໍຍັງມີຢູ່ເດ້ຄວາຍ ເຂົາມັນງາມ. ເອົາຫຍັງນໍ? ຂະໜົມ. ກ່ອນຈະເຂົ້າຫ້ອງກໍຕ້ອງຜ່ານດ່ານຂະໜົມກ່ອນ. ເອົາໂຕໃດລູກ? ຖົງໂຕນີ້ຂາດ ມັນຊິຮູ້ແຫຼະອາ. ນີ້ ໂອ້ຍ ໄດ້ໄປກິນອົມ. ບັນຍາກາດຍາມເຊົ້າຢູ່ໂຮງຮຽນບ້ານເຮົາພີ່ນ້ອງ. ໂຮງຮຽນປະຖົມບ້ານຄັນທາຈານ ເມືອງໄຊພູທອງ ແຂວງສະຫວັນນະເຂດ. ຕອນເຊົ້າໆ ເຂົາເຈົ້າປ່ອຍງົວ. ເອົາໂລດລູກ. ມະນາວໄປຊື້ຂະໜົມ. ເອົາຈັກອັນ? ສອງ. ພໍບໍ່? ເອົາຫຍັງ? ຫຶ? ເອົານັ້ນແມະ ຈົກເອົາ. ເຊົາເອົາແລ້ວບໍ່ ອັນຂໍລໍນີ້? ຂະໜົມນ້ອຍຄືມະນາວເລີຍ. ເຊົາເອົາແລ້ວ ພໍແລ້ວ. ໃສ່ໃສ? ໃສ່ຖົງ. ໜາວ. ປະຄຸນຍາຍແກນໄວ້ຄົນດຽວເດ້ນີ້ ສົ່ງນ້ອງມະນາວ. ແຕ່ອາການເພິ່ນກໍຫາຍເປັນປົກກະຕິແລ້ວພີ່ນ້ອງເອີຍ ຈື່ຈຳ ຄືກັບມາ ຈື່ມາຈຳໄດ້ຄືເກົ່າແລ້ວ ບໍ່ຫຼົງບໍ່ລືມຄືເກົ່າແລ້ວບັດ. ໄຄແນ່ ມີແຮງແລ້ວພີ່ນ້ອງເອີຍ ບັດນີ້ຍັງຫົວຫຍອງຢູ່ເນາະ. ສະພາບສົ່ງລູກສາວເຂົ້າໂຮງຮຽນ ກໍເໝືອນເຝົ້າແມ່ໃຫຍ່ແກນຄືເກົ່າ. ຊ່ວງນີ້ກໍຍັງບໍ່ໄດ້ຮັບສີເຂົ້າພີ່ນ້ອງເອີຍ ຖ້າໃຫ້ແມ່ຫາຍດີຄັກໆກ່ອນ. ມື້ແລກທີ່ເພິ່ນເປັນນະ ດາວມາຮັບນ້ອງມະນາວຕອນປະມານ 11 ໂມງນີ້ແຫຼະ. ເມືອພັດເພິ່ນນັ່ງຕຸດໂປດຢູ່ ນັ່ງຢູ່ອັນນອກເຮືອນ ອອກມາຢູ່ຫຼັງບ້ານ ຊິໄປຫາຍນ້ຳຕົ້ມ. ປ້າ ເດັກໆເຮັດຫຍັງ? ຕັກນ້ຳຫົດຜັກ. ເດັກໆພາກັນຫິ້ວນ້ຳຫົດຜັກ. ໂອ້ ນ້ອງວັນໃໝ່ບໍ່ນະ? ເສື້ອສີຊົມພູ ນ້ອງວັນໃໝ່. ເດັກໆກຳລັງເປັນຕາແພງ. ໄປເຂົ້າຫ້ອງໄປລູກ. ແມ່ໄປເອົາກະເປົາກ່ອນ. ເອົາສະເຫຼັງມາສົ່ງນ້ອງມະນາວນະ. ອັນລົດຈັກພໍ່ໃຫຍ່ທອນເອົາເມືອສວນ. ຕອນເຊົ້າໆ ເດັກໆກໍຊິພາກັນປັດກວາດອະນາໄມຫ້ອງຮຽນ ອອກກຳລັງກາຍຕອນເຊົ້າ ອາກາດໜາວ ຫິ້ວນ້ຳຫົດຜັກ. ນັກຮຽນກໍຕະເປາະແຕະແປະ ມີແຕ່ຜູ້ນ້ອຍໆ ພີ່ນ້ອງເອີຍ. ພໍດີເປັນຕາແພງ ມີແຕ່ຜູ້ງາມໆ. ໝູ່ນ້ອງວັນໃໝ່ເດ້ນີ້ ຫ້ອງດຽວກັນເດ້ນີ້ເນາະ. ໂອ້ ທາງນັ້ນຂຶ້ນຕັກນ້ຳ. ໄປລູກເຂົ້າຫ້ອງ ໄປເຂົ້າຫ້ອງ ແມ່ເຂົ້າສົ່ງ ໄປ. ໜາວບໍ່? ເອົ້າ ໜາວບໍ່? ເອົາລູກ ໂອ້ຍ ມັນຍັງຄືເລຍສົບ. ໄປ ເຂົ້າໄປ ເຂົ້າໄປ ມາ ໄປ. ນີ້ແມ່ຄູ ໄປ ເຂົ້າໄປ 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 ໄປ ເຂົ້າໄປ. ໂອ້ຍ ນັກຮຽນຄືຫຼາຍແທ້ ນັ່ງໃສ? ເອົາ ຜູ້ຍິງຜູ້ດຽວ ນັ່ງລົງ. ສວຍຈັກໜ້ອຍ ສ່ຽວແຝດຊິບໍ່ມາບໍ່? ນັ່ງລົງລູກ. ນັ່ງໃສເດ້? ນັ່ງນຳບັກດິນນີ້. ເອີ ນັ່ງລົງ ໄປ ໄປນ້ຳກໍບໍ່ມາແຕ່ບັນດານ. ບາຍບາຍ. ເອົາ ບາຍບາຍ ໄປເລີຍ ແມ່ມາຮັບ. ໂອ້ ໂອ້ ມີຜັກສວນຄົວໂຮງຮຽນ ໄກ່ເຂົາກິນຈົນຫ້ຽນເບິດ. ໂອ້ ພາກັນໂຫດ. ກັບກ່ອນບັດນີ້ພີ່ນ້ອງ ໜາວເຂົ້າຫ້ອງແລ້ວ. ນັກຮຽນກະອາກາດໜາວເນາະ ຍັງມາບໍ່ເບິດຕອນເຊົ້າ. ກັບກ່ອນຈ້າ ປະຍາຍແກ່ນໄວ້ຄົນດຽວ. ດຽວຈະຖ່າຍຣີວິວລະຫວ່າງທາງເມືອເຮືອນໃຫ້ພີ່ນ້ອງເບິ່ງ. ເດີ່ນໂຮງຮຽນບ້ານເຮົາກະເດີ່ນກວ້າງໆ ພີ່ນ້ອງ. ສະເຫຼັ້ງເຮົາກະ ກໍເອົາໄປແປງ ສະເຫຼັ້ງບໍ່ມີເບກພີ່ນ້ອງ. ສະເຫຼັ້ງກັບເບກບໍ່ຢູ່ ເບກເບິດ. ຍັງບໍ່ໄດ້ເຂົ້າຮ້ານສ້ອມ ສ້ອມໄປແລ້ວເທື່ອໜຶ່ງ ເບິດ 400 ບາດ. ບັດນີ້ເພິ່ນເບກເບິດ ອ້າ ໝາກນັອດເນາະ ນັອດຢູ່ໃນຕົ້ນ. ທາງລົງເມືອເຮືອນ. ດຽວຊິໄປສ່ອງເບິ່ງແນວກິນຢູ່ຮ້ານໃຫ້ພໍ່ໃຫຍ່ທອນກ່ອນ. ເບິ່ງຢູ່ຮ້ານພະນາ ເພິ່ນປີ້ງເພິ່ນອ່ອມຫຍັງຢູ່ບໍ່? ມາຮອດນີ້ກໍຊິເປັນທາງສີ່ແຍກພີ່ນ້ອງ ເປັນຖະໜົນໃຫຍ່. ລົດຊິດັບ. ລ້ຽວທາງຂວາກໍຊິເປັນທາງບ້ານລາວ. ດຽວເຮົາຊິໂຄ້ງກັບໄປຊື້ແນວກິນກ່ອນພີ່ນ້ອງ. ໜ້າບ້ານເຂົາໂຄກ ມີເຄື່ອງຕັດຫຍ້າ ແຕ່ບໍ່ມີຜູ້ຕັດໃຫ້. ເບິ່ງກັບເຂົ້າກ່ອນ. ລົດກໍມີແຕ່ສີໄລ. ກິນຫຍັງເດ້ເນາະ? ອີໂມມີ ນັກຮຽນໃຫຍ່. ເອົາ ເອົາ ແມ່ຄ້າ ແມ່ຄ້າລ້າງໜ້າຫຼືຍັງ? ແລ້ວ ຄືຫົວຫຍອງອັນນີ້ ຄືຫົວຫຍອງແທ້. ຕອນນີ້ດາວກັບມາຮອດເຮືອນເລີຍພີ່ນ້ອງເອີຍ ໄດ້ອັນທອດປາທູ ປາທູທອດກັບອັນອີ່ຫຍັງ ກັບທອດລູກຊີ້ນມາກິນ. ຄຸນແມ່ກໍປີ້ງປາໃຫ້ເພິ່ນ ກິນເຂົ້າແລ້ວເລີຍພີ່ນ້ອງ ກິນນ້ຳບັດນີ້. ແລ້ວກໍຊິຫາເຮັດວຽກເຮືອນວຽກຊານພີ່ນ້ອງເອີຍ ມ້ຽນນຳເຮືອນນຳຊານນຳໝູ່ນີ້ແຫຼະ ຢູ່ດູແລເບິ່ງແຍງແມ່ຄືເກົ່າຄືເດີມ ບໍ່ໄດ້ໄປທາງໃດ. ໂອເຄຈ້ະ ສຳລັບຄລິບນີ້ກະຂໍຈົບຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງຈ້າ. ຝາກເຂົ້າເບິ່ງເຂົ້າຊົມຄລິບ ເພື່ອເປັນກຳລັງໃຈໃຫ້ດາວແດ່ເດີພີ່ນ້ອງເດີ. ບໍ່ໄດ້ໄປທາງໃດຊ່ວງນີ້ ຄລິບກໍຊິຢູ່ທີ່ເດີມໆນີ້ແຫຼະ. ພໍ້ກັນຄລິບໜ້າຈ້າ ບາຍບາຍ.